ເນາະ ມາເປີດພາບທີ່ເມືອງທ່າແຕງພີ່ນ້ອງເອີຍ. ເດີນທາງມາແຕ່ບ້ານມາ ໄປນຳກັນ ມານຳກັນສາມຄົນພີ່ນ້ອງເອີຍ ມາກັບບ່າວຝົນ ແລ້ວກໍນ້ອງບອງເພິ່ນພີ່ນ້ອງ ແຕ່ບ່າວຝົນເພິ່ນລົງໄປແລ້ວພີ່ນ້ອງ. ພາລະກິດມື້ນີ້ກໍຄືຊິພານ້ອງບອງໄປເລືອກເບິ່ງ ແລ້ວກໍຊິໃຫ້ນ້ອງບອງເພິ່ນເລືອກກ່ອນພຸ້ນນະເນາະ. ແຕ່ວ່າກ່ອນຊິໄປຫາກະທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າເຊັ່ນເຄີຍພີ່ນ້ອງເອີຍ. ກະສະບາຍດີເດີນ້ອງບອງເດີ. ໂດຍ ສະບາຍດີ. ໂດຍ ພໍດີມື້ນີ້ບ່າວຕູນກະມາຕໍ່ພາລະກິດມື້ວານນີ້ພີ່ນ້ອງເນາະ. ກະວ່າໃນມື້ວານນີ້ບໍ່ສຳເລັດພີ່ນ້ອງເອີຍ ພໍດີມາຕໍ່ມື້ນີ້. ບໍ່ໄດ້ລົງໄປຮັບນ້ອງບອງເພິ່ນມື້ເຊົ້ານີ້ ກະລົງໄປກິນເຂົ້າກິນນ້ຳຢູ່ເຮືອນນ້ອງເພິ່ນ. ຖ້າກະຜູ້ໃດຢາກເບິ່ງກະໄປເບິ່ງທາງຊ່ອງຂອງບ່າວຝົນ ເຊິ່ງບ່າວຝົນໄດ້ອັບເດດ ທາງພວກເຮົາສາມຄົນກິນເຂົ້າຢູ່ຫັ້ນ. ແລ້ວກະບັດນີ້ກະກິນເຂົ້າກິນນ້ຳຮຽບຮ້ອຍ ຈະເດີນທາງມາທ່າແຕງ ມາແຕ່ເມືອງທ່າແຕງພີ່ນ້ອງເອີຍເນາະ. ພໍດີບ່າວຕູນໄດ້ ເອີ້ນວ່າໄດ້ຮັບຂ່າວ ຊິວ່າຂ່າວດີກະແມ່ນ ຊິວ່າງ່າຍໆກະບ່າວຕູນໄດ້ຮັບເງິນ ຮັບງົບ ງົບໃນການຊື້ ງົບຊື້ ໂດຍ ສະບາຍດີ ໂດຍ ເປີດຄລິບຢູ່ ໂດຍ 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 ຈັກໜ້ອຍໄປ ໂດຍ ໂດຍ ບ່າວຝົນເພິ່ນມາຖາມ ພໍດີບ່າວຕູນໄດ້ຮັບງົບພີ່ນ້ອງເອີຍ ພໍດີທາງຜູ້ໃຫຍ່ເພິ່ນວ່າ ແລ້ວແຕ່ບ່າວຕູນຢາກຊື້ຫຍັງໃນລະຫວ່າງຕູ້ເຢັນກັບຕູ້ຊັກຜ້າພີ່ນ້ອງເອີຍ ແຕ່ບ່າວຕູນກໍບໍ່ຮູ້ວ່າຊິຊື້ຫຍັງ. ສຳລັບອັນນີ້ເດີ ບ່າວຕູນບໍ່ຮູ້ວ່າບ່າວຕູນຊິຊື້ຫຍັງໃຫ້ນ້ອງເພິ່ນ ແຕ່ບ່າວຕູນຊິຖາມນ້ອງເພິ່ນວ່ານ້ອງເພິ່ນຊິເອົາຫຍັງລະຫວ່າງຕູ້ເຢັນກັບຕູ້ຊັກຜ້າ ນ້ອງບອງເພິ່ນຊິເອົາຫຍັງ ແລະຊິຖາມພີ່ນ້ອງເນາະ. ເອົາ ນ້ອງຄິດວ່ານ້ອງຊິເອົາຫຍັງ? ແປັບໆ ກະຢາກໄດ້ໝົດສອງ ແຕ່ວ່າກະຊິເອົາຕູ້ເຢັນ. ຢາກໄດ້ໝົດສອງ ຊິເອົາຕູ້ເຢັນ. ຄວາມໝາຍຂອງນ້ອງຄືຊິເອົາເບິດສອງ ຢາກໄດ້ເບິດສອງ ຄັນຖາມວ່າເລື່ອງຢາກໄດ້ ຢາກໄດ້ເບິດສອງເນາະ. ໂດຍ ແຕ່ວ່າຄັນໃຫ້ເອົາຕອນນີ້ຄືເອົາຕູ້ເຢັນ. ໂດຍ ແຕ່ຖ້າເງິນເຮົາເຫຼືອ ສົມມຸດງົບທີ່ເພິ່ນສົ່ງມາແລະເຫຼືອ ແລະພໍທີ່ຈະຊື້ຕູ້ຊັກຜ້າໄດ້ ກໍເອົາ ເອົາເລີຍເນາະ. ໂດຍ ອັນນີ້ຈຶ່ງວ່າກັນພີ່ນ້ອງ ຖ້າສົມມຸດວ່າງົບເຫຼືອ ຖ້າສົມມຸດວ່າໄປຊື້ຕູ້ເຢັນແລ້ວງົບເຫຼືອ ບ່າວຕູນຍັງຊິລົມຕື່ມກັບຜູ້ໃຫຍ່ເພິ່ນວ່າ ງົບທີ່ເຫຼືອນີ້ໃຫ້ຊື້ບໍ່ຕູ້ເຢັນ ຕູ້ຊັກຜ້າ ຫຼືວ່າໃຫ້ນ້ອງເພິ່ນໃຊ້ເລີຍ ແລ້ວກໍຊິເບິ່ງວ່າມັນເຫຼືອເທົ່າໃດ ແລ້ວຕອນນີ້ຍັງບໍ່ຮູ້ວ່າຕູ້ເຢັນເທົ່າໃດ ຕູ້ເຢັນເທົ່າໃດ ມັນມີຫຼາຍລາຄາພີ່ນ້ອງ ແລ້ວແຕ່ນ້ອງເພິ່ນມັກວ່າລຸ້ນແບບໃດພີ່ນ້ອງເອີຍ ແລ້ວແຕ່ນ້ອງເພິ່ນມັກວ່າຕູ້ເຢັນລຸ້ນແບບໃດ ນ້ອງເພິ່ນຊິເອົາຫັ້ນນະ ເພາະມັນຫຼາຍລາຄາ ແຕ່ບ່າວຕູນຄິດວ່າໃນເລີ່ມຕົ້ນໜ້າຈະປະມານຢູ່ໝ່ອງ 3 ລ້ານປາຍ 3 ລ້ານປາຍກີບນີ້ແຫຼະ ເງິນກີບ ເລີ່ມຕົ້ນປະມານເທົ່ານັ້ນ ທີ່ຕາມທີ່ບ່າວຕູນເຄີຍໄດ້ສຶກສາເບິ່ງຫັ້ນນະ ຢູ່ລາຄາຢູ່ໃນປະເທດລາວ ເລີ່ມຕົ້ນເທົ່ານັ້ນ. ມັນຈະຂຶ້ນກັບຕູ້ເຢັນ ມັນມີຫຼາຍລາຄາ ລາຄານີ້ ລາຄານີ້ ລາຄານີ້. ໂອເຄ ເປັນຈັ່ງໃດກໍຢ່າລືມຕິດຕາມເບິ່ງນຳກັນພີ່ນ້ອງເອີຍ ໃຫ້ນ້ອງບອງເພິ່ນໄປເລືອກເອົາເລີຍວ່າຕູ້ເຢັນແບບໃດ ແລ້ວກະເບິ່ງວ່າເງິນຄຳນີ້ຍັງຊິເຫຼືອສ່ຳໃດພີ່ນ້ອງເອີຍ. ງົບທີ່ເພິ່ນຝາກມາສຳລັບຊື້ຕູ້ເຢັນກັບຊື້ເຄື່ອງນີ້ນະ ໃຫ້ນ້ອງບອງເພິ່ນ ສຳລັບຊື້ອັນນີ້ແມ່ນ 10,000 ພີ່ນ້ອງເອີຍ 10,000 ບາດ ກໍຄືປະມານ 6 ລ້ານນິດໆນີ້ແຫຼະພີ່ນ້ອງ. ລະຊິເບິ່ງວ່າມັນພໍຢູ່ບໍ່ ມັນຊິພໍຢູ່ບໍ່ຕູ້ຊັກຜ້າ. ພໍບໍ່ພໍວ່າກັນໃໝ່ພີ່ນ້ອງ ແຕ່ຕອນນີ້ໄປເບິ່ງຕູ້ເຢັນກັນກ່ອນ ເພາະວ່ານ້ອງເພິ່ນວ່າເພິ່ນເລືອກຕູ້ເຢັນ. ໄປ ລົງທາງນັ້ນເລີຍ ໄປພີ່ນ້ອງເອີຍ ລົງທາງນັ້ນເລີຍບໍ່? ເອີ ລົງທາງນີ້ໄປ. ໂອເຄ ຕອນນີ້ພວກເຮົາກໍໄດ້ລົງອອກແຕ່ລົດແລ້ວພີ່ນ້ອງເນາະ ກຳລັງຊິຍ່າງໄປເຂົ້າໃນຮ້ານພີ່ນ້ອງ. ກໍຊິໄປເບິ່ງ. ສະບາຍດີເດີບ່າວຝົນເດີ. ໂດຍ ສະບາຍດີ. ຫາບ່າວຝົນຈັບກ້ອງໃຫ້ແດ່. ໄປ ໂອເຄ ໄປພີ່ນ້ອງເອີຍ. ໄປເບິ່ງຮ້ານນີ້ ເພິ່ນຂາຍໂທລະສັບແດ່ເນາະ. ແມ່ນ ຂາຍໂທລະສັບແດ່ ແລ້ວກໍຂາຍຕູ້ເຢັນແດ່. ໂອ້ ສະບາຍດີເດີ ສະບາຍດີເດີ. ໂດຍ. ໄດ້ຫຍັງ? ວ່າຊິມາເບິ່ງຕູ້ເຢັນ ມັນມີລາຄາແນະນຳບໍ່? ມີຫຼາຍລາຄາຢູ່. ຫຼາຍລາຄານະ. ແມ່ນ ເລີ່ມຕົ້ນກໍແມ່ນ 3 ລ້ານ 3. ດຽວຕິດໃສ່ ຕິດໄດ້ ຢາກຮູ້ ເພື່ອຈະໄດ້ສອບຖາມລາຄາວ່າແນວໃດ. ໄປ ຢູ່ແຖວໃດລະ? ມັນເຂົ້າມາເບິ່ງຢູ່ໃນເລີຍ. ມາ ເຂົ້າມາເລີຍ ປາຝົນ ມາ ນ້ອງບອງ. ເດ້ ຄັນລາຄາເລີ່ມຕົ້ນກໍແມ່ນ 3 ລ້ານ 3 ຕົວນີ້ຈະເປັນຂະໜາດນ້ອຍ. ໂອ້ ອັນນີ້ຂະໜາດນ້ອຍເນາະ. ແມ່ນ. ອັນນີ້ເທົ່າໃດນີ້? ຕົວນີ້ 3 ລ້ານ 6. 3 ລ້ານ 6. ແມ່ນ ຕົວນີ້ຫັ້ນໃສ່ຄົວເຮືອນທົ່ວໄປນີ້. ອໍ ຄັນວ່າແບບເຮົາຢູ່ແບບສອງສາມຄົນ ຈະແນະນຳຕົວນີ້. ເຮົາສາມາດແກະເບິ່ງໄດ້ບໍ່ວ່າຮູບຮ່າງ ໄດ້ ໜ້າຕາເປັນແບບໃດ? ເອີ ຕົວນີ້ມັນຈະມີສາມສີ ສີດຳ ສີຟ້າ ໂດຍໆ ແລ້ວກໍສີປອນ. ແກະເລີຍ ດຶງອອກໃຫ້ນີ້ ເບິ່ງ. ໂອ້ ເດ້ ຕົວນີ້ມັນຊິເປັນ ເທັງ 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 ສີປອນຕົວນີ້. ປາດໂທ້ ບາດນີ້ ເຮີ້ຍ ຂຶ້ນໄປ ແກະອອກກໍໄດ້ ແກະອອກກໍໄດ້ເນາະ. ແມ່ນໆ ແກະເລີຍ. ໂດຍໆ ໂອ້ ຈັກຊັ້ນນີ້? ໜຶ່ງ ສອງ ສາມ ສີ່ ຫ້າ ຫ້າຊັ້ນ ຫົກຊັ້ນພຸ້ນເດ້. ມີບ່ອນວາງຂອງຫຼາຍຢູ່ນີ້. ຕົວນີ້ມັນຊິສະດວກແບບຄືແຕ່ກີ້ເນາະ ມັນຈະມີໝ່ອງປົງໄຂ່ຢູ່ນອກ ແຕ່ວ່າຕົວນີ້ມັນຢູ່ໃນເລີຍ. ອໍ ສະດວກ ມັນບໍ່ແບບວ່າມັນບໍ່ເສຍບໍ່ອີ່ຫຍັງນະ. ອໍ ຄືແຕ່ກີ້ເຫັນບໍ່ ໝ່ອງວາງໄຂ່ມັນ ເຂົາເຈົ້າຈະເຮັດ ເຮົາມາປະກອບເອງ. ອໍ ຕົວນີ້ມັນຕິດເລີຍ ສະບາຍ. ອັນນີ້ຄືບ່ອນວາງໄຂ່ເນາະ. ແມ່ນ. ຄັກໆໆໆ ບາດນີ້ ເທົ່າໃດລະລາຄາຕົວນີ້? ຕົວນີ້ 3 ລ້ານ 6. 3 ລ້ານ 6 ເນາະ. ສາມາດຕໍ່ໄດ້. ໂດຍ ດຽວຢາກໄດ້ແບບໃດນ້ອງບອງ? ໃຫ້ເບິ່ງແບບໃດອີກ? ແບບນີ້ບໍ່ ຫຼືວ່າໃຫ້ເບິ່ງຕົວໃໝ່ອີກ ເພື່ອນ້ອງຢາກເລືອກຫັ້ນນະ ແບບວ່າຢາກໄດ້ແບບໃດ? ແບບໃດກໍໄດ້. ເອົາ ຂໍສອງນະ ໃຫ້ນ້ອງເພິ່ນເລືອກລະຫວ່າງສອງປະເພດ ນ້ອງຊິເອົາແບບໃດ? ແມ່ນ ຕົວນັ້ນມັນຈະເປັນຂະໜາດນ້ອຍ ຄືເຮົາບອກແຫຼະ ລາຄາມັນກໍຫຼຸດລື່ນກັນໜ້ອຍດຽວ. ອໍ ແລ້ວກໍສົມມຸດວ່າຕົວນີ້ເດ? ຕົວນີ້ບໍ່ ຕົວນີ້ມັນຈະເປັນຕູ້ແຊ່. ຕູ້ແຊ່. ແມ່ນ ຕູ້ແຊ່ແບບເຮົາຂາຍເຄື່ອງດື່ມອີ່ຫຍັງຫັ້ນ. ອໍ ແບບແຊ່ປະເພດ ແມ່ນ ຂອງກິນໃຊ່ບໍ່? ແຊ່ເຄື່ອງດື່ມ. ແຊ່ເຄື່ອງດື່ມໃຫ້ມັນ ແມ່ນ ໃຫ້ມັນແຂງ. ບໍ່ ແບບວ່າໃຫ້ມັນເຢັນ. ອັນນີ້ເດ? ຕົວນີ້ຕູ້ເຢັນເຮົາໃສ່ແບບວ່າຢູ່ທຸກຄົວເຮືອນເຮົາ. ຕົວນີ້ປະເພດເຮົາຂາຍເຄື່ອງ ເຫັນບໍ່? ຕູ້ໃສ່ທີ່ວ່າມັນເປັນແກ້ວຫັ້ນເດ. ໂດຍ ແຕ່ກໍສາມາດໃສ່ຂອງກິນຂອງຫຍັງທີ່ບໍ່ໃຫ້ມັນບູດ. ໄດ້. ອໍ ໃສ່ຜັກໃສ່ຊີ້ນ. ໄດ້ ໄດ້. ສ່ຳນີ້ແຫຼະມັນຈຶ່ງພໍໃສ່. ອັນນີ້ມັນນ້ອຍໂພດເນາະ ບໍ່? ກໍມັນຢາກນ້ອຍສ່ຳພີ້ແຫຼະ ຄັນມາທຽບ ແຕ່ວ່າຕ່ຳເນາະ. ແມ່ນ ມັນຕ່ຳ. ຄືວ່າໃຫຍ່ໆສ່ຳກັນ ແຕ່ວ່າມັນນ້ອຍ. ແມ່ນໆ ມັນຕ່ຳ. ແຕ່ວ່າຮູບຮ່າງພາຍໃນກໍຈະຕ່າງກັນກັບຕົວນັ້ນ ຕົວນີ້ມັນຈະລຽບກວ່າ. ເປີດໃຫ້ເບິ່ງໄດ້ບໍ່? ໄດ້. ເພື່ອນ້ອງເພິ່ນຢາກເລືອກ. ໂອເຄ ເປີດໃຫ້ເລີຍ. ໄດ້. ຍໍຊອຍເລີຍຕິ. ມາ ຕົວນີ້ຊິເປັນສີຟ້າບໍ່? ເປັນສີຟ້າ. ມັກແບບໃດນ້ອງບອງ? ຕະມຸຕະມິເດ້. ເລືອກເບິ່ງ. ອັນນີ້ຕະມຸຕະມິເດ້ນີ້. ດຽວເອເຊຍ ນີ້ ອັນນີ້ກໍບ່ອນວາງຂອງຫຼາຍຢູ່. ແມ່ນ ຕັ້ງແຕ່ມັນສະໄຕເດ້ ເຫັນບໍ່? ຕົວນີ້ມັນຈະເປັນລຸ້ນຂອງເກົ່າ ຕົວວາງໄຂ່ນີ້. ນີ້ ມັກແບບໃດນ້ອງບອງ ເອົາເລືອກເອງເລີຍເດ້. ນີ້ ອ້າຍບໍ່ຮູ້ເລືອກແທນເດີຕົວນີ້ເດ້ ແລ້ວແຕ່ນ້ອງຢາກເລືອກຕົວໃດກໍໄດ້. ບໍ່ໃຫ້ວ່າແລ້ວແຕ່ຕົວໃດກໍມັກ. ຕົວນີ້ແມ່ນອ້າຍໃຫ້ນ້ອງເລືອກເລີຍ ມັກຕົວໃດກໍເອົາຕົວນັ້ນເລີຍ ລະຫວ່າງສອງຢ່າງ ສອງ ແຫຼະ ແນະນຳໃຫ້ ສອງເຄື່ອງນີ້. ເທົ່າໃດລາຄານີ້? ຕົວນີ້ຫັ້ນ 3 ລ້ານ 3 ລະ ວ່າຕົວນີ້ 3 ລ້ານ 6. 3 ລ້ານ 3 ກັບ 3 ລ້ານ 6 ລື່ນກັນ 3 ແສນ ໜ້ອຍດຽວ ຫາກແຕ່ວ່າຕົວນີ້ມັນຈະໄດ້ໃຫຍ່ກວ່າ ຄືເຮົາເບິ່ງ ເອົາ ດຽວຊິເປີດໃຫ້ເບິ່ງ. ຕົວນີ້ມັນຈະມີບ່ອນວາງຫຼາຍກວ່າ ແມ່ນເດ້ ບ່ອນວາງຂອງ. ເຫັນບໍ່? ມັນກໍ ທາງນີ້ເລີຍສາຍຝົນ ໃຫ້ເຫັນ ມາທາງນີ້. ຄັກຢູ່ ຄັກຢູ່ ກໍພໍຢູ່. ປະກັນໃຫ້ 6 ເດືອນ. ງົບທີ່ມີນີ້ 6 ລ້ານ 6 ລ້ານກວ່າ ປະມານ 6 ລ້ານ 6 ລ້ານ 6 6 ລ້ານ 5 6 ລ້ານ 6 ນັ້ນແຫຼະ. ຫຼືວ່າຢາກໄດ້ຕົວສອງຊັ້ນບໍ່? ງາມເບິດສອງ. ງາມເບິດສອງ ເລື່ອງງາມນີ້ງາມເບິດສອງ. ກໍເລືອກເອົາ ບັດນີ້ນ້ອງຊິມັກຕົວໃດ. ງາມເບິດສອງ ແຕ່ວ່ານ້ອງຊິມັກຂະໜາດນ້ອຍບໍ່ ຫຼືວ່າເອົາຂະໜາດໃຫຍ່ຂະໜາດ. ແມ່ນ. ມັນກໍຫຼຸດ ຄັນວ່າເລື່ອງລາຄາມັນກໍຫຼຸດລື່ນກັນບໍ່ຫຼາຍ ກໍແລ້ວແຕ່ນ້ອງ ຕົວນີ້ນ້ອງມັກຕົວໃດນ້ອງເລືອກເລີຍ. ເອົາຂະໜາດນ້ອຍນີ້. ເອົາຕົວນ້ອຍນີ້ບໍ່? ໂດຍ. ເປັນຫຍັງຕົວໃຫຍ່? ຢ້ານ ກະຢາກໄດ້ຢູ່ ແຕ່ວ່າຢາກໄດ້ຕູ້ຊັກຜ້າອີກ ຢ້ານເງິນບໍ່ພໍ. ຢ້ານເງິນບໍ່ພໍ. ເອົາຕົວນີ້ ຄັນນ້ອງຊິເອົາ ເອື້ອຍກໍຫຼຸດໃຫ້ ຄັນວ່າມັກຕົວນີ້. ຫຼຸດໃຫ້ເທົ່າໃດຕົວນີ້? ຕົວນີ້ເອົາ 3 ລ້ານ 5 ນຳກໍໄດ້. 3 ລ້ານ 5. ແມ່ນ ມັນລື່ນເງິນກັນ 2 ແສນ ຫຼຸດໃຫ້ເດີ ຄັນວ່າຊິມັກຕົວນີ້. ຄັນວ່າຊິເອົາຕົວນີ້ ຄັນວ່ານ້ອງຢາກໄດ້ຕົວນັ້ນກໍແລ້ວແຕ່ ຫາກຕົວນີ້ມັນກໍຫຼຸດໃຫ້ ຈາກ 3 ລ້ານ 6 ຫຼຸດໃຫ້ 3 ລ້ານ 5 ກໍໄດ້. ໂດຍ ຕົວນີ້ ຕົວນີ້ນີ້ 3 ລ້ານ 3 ເນາະ. ແມ່ນ ນ້ອງຄືບໍ່ຕື່ມເອົາຕົວນີ້ເລີຍ ມັນລື່ນເງິນກັນ 2 ແສນເອງເດ້. ຕົວນີ້ມັນກໍໃສ່ ເວົ້າງ່າຍໆ ມັນກໍເຮົາໃສ່ທົ່ວໄປຄົວເຮືອນ. ຄັນຕົວນີ້ປະເພດຢູ່ຫໍແຖວອີ່ຫຍັງ ເຂົາເຈົ້າມັກໃສ່ຢູ່ ມັນຈະນ້ອຍ. ຫາກກໍແລ້ວແຕ່ນ້ອງ ຕົວນີ້ເອື້ອຍແນະນຳໃຫ້ຊື່ໆ ນ້ອງຕັດສິນໃຈເອງ. ແມ່ນແລ້ວ ຖືກແລ້ວທີ່ແນະນຳ. ທຸກຄວາມຕັດສິນໃຈມັນຂຶ້ນກັບຜູ້ຊື້ ແຕ່ວ່າໜ້າທີ່ຂອງເຈົ້າຂອງຮ້ານ. ແມ່ນ ເຮົາແນະນຳໃຫ້ ແຕ່ວ່າຕົວນີ້ຫັ້ນກໍແລ້ວແຕ່ນ້ອງ. ຫາກແຕ່ວ່າຄັນວ່າມາປຽບທຽບ ມັນກໍລື່ນກັນບໍ່ຫຼາຍ ຄືເຮົາເວົ້າຫັ້ນແຫຼະ ມັນກໍລື່ນເງິນກັນ 2 ແສນ ຈະຫຼຸດໃຫ້ໄດ໋ນີ້. ປົກກະຕິມັນ ຕົວນີ້ມັນຈະຂຶ້ນ 3 ລ້ານ 7 ແຫຼະ ແຕ່ວ່າຍັງຂາຍລາຄາເກົ່າຢູ່ ແລ້ວກໍຫຼຸດໃຫ້ພ້ອມ 3 ລ້ານ 5 ກໍແລ້ວແຕ່ ຕົວນີ້ນ້ອງຕັດສິນໃຈເອງ. ກໍໄດ້ ຕັດສິນໃຈໄດ້ ເລືອກກັນໄດ້ ເບິ່ງກັນໄດ້ ຄືງາມ ນີ້ກໍງາມ ນີ້ກໍງາມ. ດຽວເຮົາຊິລອງໄຟໃຫ້ ຊິລອງສຽບໄຟໃຫ້ ເອົາຕົວໃດ. ແຕ່ຖ້າຄັນບໍ່ຕູດເລີຍ ມັກອັນນີ້ ສີນີ້. ສີກໍແມ່ນເນາະ ມັນກໍຈະເພີ່ມຂຶ້ນຫຼາຍເຕີບຫັ້ນແຫຼະ ເວົ້າງ່າຍໆໄປ. ບ່ອນບາງຫຼາຍນະ ວ່າເຮົາຊິວ່າ. ແມ່ນ ຄຸນນະພາບມັນກໍຈະເພີ່ມຂຶ້ນຫຼາຍເຕີບ ແຕ່ວ່າເລື່ອງລາຄາມັນກໍໜ້ອຍດຽວ ມັນລື່ນກັນຫັ້ນນະ. ບໍ່ແມ່ນວ່າມັນຊິເປັນລ້ານອີ່ຫຍັງ ມັນມີແຕ່ 2 ແສນເທົ່ານັ້ນ ກໍແລ້ວແຕ່. ໂດຍ. ເອົາເລືອກເບິ່ງ. ເບິ່ງ ເອົາເບິ່ງເອງເລີຍ ເຈົ້າຂອງເບິ່ງເອງເລີຍ. ຄັນຊັ້ນກໍເອົາຕົວນີ້ແຫຼະ. ເລື່ອງຕູ້ຊັກຜ້າຫັ້ນ ບໍ່ເອົາກໍໄດ້. ຕູ້ ແລະ ອັນນີ້ຈະຖາມ ຕູ້ຊັກຜ້າມີຢູ່ບໍ່ ລາຄາເລີ່ມຕົ້ນເທົ່າໃດ ຕູ້ຊັກຜ້າ? ດຽວຊິເບິ່ງໃຫ້ເດີ ຕົວເລີ່ມຕົ້ນ ຕູ້ຊັກຜ້າເປັນໄຮເອີນີ້ ຄືຕົວນີ້ 4 ລ້ານ. 4 ລ້ານ. ແມ່ນ 10 ກິໂລ. ແມ່ນໆ 10 ກິໂລຕົວນີ້. ປະມານຈັກເທົ່າໃດ? 10 ກິໂລ. 10 ກິໂລ. ແມ່ນ. 10 ກິໂລ 4 ລ້ານ 4 ລ້ານຖ້ວນເລີຍບໍ່? ແມ່ນ ຖ້ວນເລີຍ. ຄັນວ່າເອົາສອງຢ່າງ ດຽວເຮົາຊິໂທຖາມຫົວໜ້າຕື່ມວ່າເພິ່ນຊິຫຼຸດໃຫ້ໄດ້ເທົ່າໃດ. ອໍ ໄດ້ໆ. ຄັນວ່າຊິເອົາສອງຢ່າງ ຄັນວ່າເອົາແນວລະຢ່າງກໍ ອັນນີ້ກໍ ສ່ຳນັ້ນ. ໂດຍ ອັນນີ້ກໍເຮົາຖາມເຜື່ອ. ບໍ່ເປັນຫຍັງ ຖາມໄດ້. ເພື່ອວ່າມີເງິນໃນຕໍ່ໜ້າ ເອີ ຊື້ນະ. ຖາມໄດ້ ຖາມໄດ້ ຖາມໂລດ ຢາກຖາມຫຍັງເຮົາ ໂດຍໆ ໃຫ້ ແຕ່ວ່າຕູ້ເຢັນນີ້ກໍຊິເອົາເລີຍ. ໂອເຄ ເອົາຕົວນີ້ເນາະ. ໂດຍ ຕົວນີ້. ດຽວຂຽນບິນໃຫ້ແດ່ ຮັບປະກັນໃຫ້ເດີຕົວນີ້. ເອີ ຮັບປະກັນ 10 ປີ. ຕົວນີ້ບໍ່? ໂດຍ ຮອດປີບໍ່? ປີໜຶ່ງ. ປີໜຶ່ງ ໂອ້ ຮັບປະກັນປີໜຶ່ງ. ພິເສດໃຫ້ເດີ. ພິເສດບໍ່? ຈາກ 6 ເດືອນ. ໂອ້ ປົກກະຕິນີ້ 6 ເດືອນ ບັດນີ້ນີ້ປີໜຶ່ງເລີຍ. ແມ່ນ. ຂອບໃຈຫຼາຍໆ. ມາ ຍໍຊ່ອຍແດ່. ຮັບປະກັນ ຍໍບໍ່? ຄັນວ່າຕົກແຕກແລ້ວກໍມາປ່ຽນໄດ້. ຍໍບໍ່ນີ້? ບໍ່ວ່າຕິ ຊິເອົາໄປເຮັດຕົກແຕກ ຕູ້ເຢັນເປັນໜ່ວຍໂຢ. ລອງອັນນີ້ ລອງສຽບໄຟກ່ອນ. ຮະ? ລອງກ່ອນ. 17. ລອງໄຟກ່ອນວ່າເປັນຈັ່ງໃດ. ໃຫ້ເບິ່ງນ້ອງກ່ອນກໍໄດ້ ກ່ອນເຢັນກ່ອນ. ເອົາແນວນັ້ນບໍ່ ສາຍຝົນ ແລ້ວແຕ່ເດີຕົວນີ້. ມື້ແລງຄັນເຮົາເມືອຮອດ ມັນບໍ່ຟ້າວໃຊ້ງານເດີ ມື້ອື່ນເຊົ້າຈັ່ງສຽບສາຍໄຟເດີ ເພາະວ່າເວລາເຮົາຂີ່ລົດມັນຈະເຄື່ອນ ນ້ຳຢາມັນຈະເຄື່ອນ. ຮະ? ຄືບໍ່ໃຫ້ໃຊ້ງານ ແບບ ແມ່ນ ມີແຕ່ວ່າເຮົາຊິຕັ້ງຢູ່ໃສ ຄືເນາະ ຄືຈັ່ງຊີ້ ເຮົາຊິຕັ້ງຈຸດນີ້ ເຮົາກໍເອົາຕູ້ເຢັນມາປົງໄວ້ ມື້ອື່ນສຽບໄຟ. ອໍ ກໍຄືຮອດເຮືອນປຸບ ຢ່າຟ້າວໃຊ້. ແມ່ນ ບໍ່ທັນຟ້າວໃຊ້ງານ ແມ່ນໆ. ມື້ອື່ນຈຶ່ງໃຊ້. ເພາະວ່າເວລາເຮົາຂີ່ລົດ ນ້ຳຢາມັນຈະເຄື່ອນ ມັນຈະເຮັດໃຫ້ຕູ້ເຢັນເຮົາໃຊ້ງານບໍ່ສະດວກປານໃດຫັ້ນນະ. ອັນນີ້ກໍຄືວ່າໄດ້ເບິດແລ້ວບໍ່? ໂອເຄ ໄດ້ເບິດ. ຕົວນີ້ກໍຄືເຮົາຮູ້ຕິເນາະ ຕົວປັບນີ້. ບໍ່ໄດ້ ບໍ່ຮູ້. ຄັນວ່າເຮົາມັກແບບວ່າໃຫ້ມັນເຢັນແຮງໆ ເວົ້າງ່າຍໆຊະ ເຮົາກໍມີແຕ່ບິດມາ ນີ້ ມັນຈະເປັນນ້ຳກ້ອນໂລດເດ້. ນ້ຳກ້ອນສະເພາະຕົວນີ້ແຕ່ວ່າ. ແມ່ນໆ. ມີແຕ່ວ່າເຮົາປົກກະຕິຄັນເຮົາໃສ່ແຕ່ຊີ້ນ ແຕ່ຜັກ ແຕ່ປາເນາະ ເຮົາກໍບໍ່ຈຳເປັນຂະໜາດນັ້ນກໍໄດ້. ອັນນີ້ແມ່ນປົກກະຕິ. ແມ່ນໆ ເອົາສ່ຳນີ້ກໍໄດ້ ນີ້ ແລ້ວວ່າລະຫວ່າງຮັບປະກັນໃຫ້ 1 ປີ ຫຼືວ່າຫຼາຍກວ່ານັ້ນກໍຢ່າ ຖ້າມັນເປັນນ້ຳກ້ອນ ເຮົາບໍ່ຄວນເອົາ ນີ້ໆ ເຫັນບໍ່ ເພິ່ນຫ້າມນີ້. ໂດຍ. ບໍ່ຄວນເອົາມີດບໍ່ເຫຼືອ ເວົ້າງ່າຍໆ ສິ່ງທີ່ແບບມັນຂອງແຂງຫັ້ນແຫຼະ ບໍ່ໃຫ້ເອົາໄປແກະໄປຫຍັງ ມັນຈະບໍ່ເຮັດໃຫ້ຕູ້ເຢັນເຮົາມັນເຢັນຫັ້ນນະ. ໂດຍ. ມີແຕ່ວ່າ ຄວາມໝາຍຄືສົມມຸດວ່າມັນ ມັນເປັນນ້ຳກ້ອນ ແມ່ນ ບໍ່ໃຫ້ເອົາຂອງ ມີແຕ່ເຮົາຈະບິດຕົວນີ້ລົງມາຈັ່ງຊີ້ ຮອດພີ້ປຸບ ໃຫ້ມັນລະລາຍ. ແມ່ນ ມັນຈະລະລາຍ ບິດແບບນີ້ເນາະ ມັນຈະຮອດນີ້ເດ້ ເຂົາຂຽນວ່າມິນນີ້ ປຶບ ມັນລະລາຍເອງມັນ ຫຼືວ່າເຮົາບໍ່ສະດວກກໍສຽບໄຟ ຖອດໄຟກໍໄດ້. ໂດຍໆໆ. ມັນຈະລະລາຍເອງ ບໍ່ໃຫ້ເອົາຂອງແຂງຈັ່ງຊີ້ໄປແກະໄປຫງາຍເດີ ມັນຈະບໍ່ເຢັນເດີ. ໂດຍໆໆ. ຕາມນັ້ນເລີຍ ໂອເຄ ໄດ້ແລ້ວ. ໂອເຄ ເອົາ ບາດນີ້ໃສ່ຫໍ່ໃສ່ສົບເລີຍ ພີ່ນ້ອງເອີຍ 3 ລ້ານ 6 ເພິ່ນຂາຍເປັນ 100,000 ຍັງເຫຼືອຢູ່ 3 ລ້ານ 5. ໃຜຢາກໄດ້? ມີຕົວເຢັນ ເດ້ ມາເບິ່ງ. ພໍດີງາມແມ່ ຕົວເຢັນນີ້ເນາະ ແຫຼະ ວາງຢູ່ເຮືອນນ້ອງເລີຍ ນ້ອງຊິວາງຢູ່ໃສບັດນີ້ ຄິດວ່າ? ມາເອົາໂຊະມາໃສ່ເລີຍ. ເຮືອນໃຫຍ່ບໍ່? ເຮືອນຄົວ ເຮືອນໃຫຍ່ເລີຍ. ເຮືອນໃຫຍ່. ໃສ່ກ່ອງຄືນເນາະ. ໂດຍໆ ໃສ່ກ່ອງເລີຍ ຈຶ່ງບໍ່ ຍໍຊອຍ ປະເດີ ໃຫ້ມັນຖືກກ່ອນ ໄປຝາກເບິ່ງມັນຖືກບໍ່. ໃສ່ເລີຍບໍ່? ໂອເຄ ໃສ່ເລີຍ. 3 ລ້ານ 5 ເດີ ໃຫ້ສ່ວນຫຼຸດເພິ່ນ. ໂດຍໆ ຂອບຄຸນ ຂອບຄຸນຫຼາຍ ໆ ຈ້ະ ມາ ເອື້ອຍໃສ່ໃຫ້. ເອົາອັນນີ້ອອກ ເອົາອອກ ຕັ້ງໄປພຸ້ນ ເອົາເລີຍ ດຶງມາ. ໃຫ້ນ້ອງບອງຈັບກ່ອງກໍໄດ້ທຸກຄົນ. ວອມກາວໄດ້ ບໍ່ໃຫ້ນອນເດ້. ໃຫ້ນອນບໍ່? ແມ່ນໆ ນີ້ ຈັບນີ້ກໍໄດ້ ຄົນລະສອງເບື້ອງນີ້ນະ. ໄດ້ອີກບໍ່? ໄດ້ ມັນບໍ່ຂາດ. ນີ້ໆ ມາ ສາຍຝົນມາຈັບເບິ່ງພີ້. ໂອເຄ ດຶງຂຶ້ນໂລດ ບໍ່ເປັນຫຍັງ. ໂອ້ ດຽວເອົາຂອງໃໝ່ ຈະໄດ້ເອົາໄປພຸ້ນ ແລ້ວເພິ່ນປາງຢູ່ນີ້ ໄປ. ບໍ່ມັດບໍ່ ຝົນ? ະ? ໄດ້ສ່ຳນີ້ຊະເນາະ ມັນບໍ່ນັ້ນແຫຼະ. ບໍ່ຢ້ານມັນບໍ່ທັນໂມງກິນເຂົ້າຕິ? ໂອເຄ ຮຽບຮ້ອຍແລ້ວເນາະ. ໂອເຄ ມັນພໍດີເລີຍເນາະ. ເບິ່ງ ເຫັນບໍ່? ເຫັນບໍ່? ໂອເຄ ໄປຈ່າຍເງິນພີ່ນ້ອງເອີຍ ມັນຖືກເທົ່າໃດ? ໄລ່ບິນເດີ. ຮະ? ຫຍັງ? ໄດ້ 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 ເບິ່ງຫຍັງ? ໄດ້ ໄດ້ ເບິ່ງຫຍັງ? ມີບິນບໍ່ ຫຼືບໍ່ມີ? ມີບໍ່? ໂອເຄ ຮັກສາໄວ້ເລີຍບໍ່? ຕູ້ເຢັນຊັ້ນດຽວ 3,500,000 ພີ່ນ້ອງ. ສາມ ສີ່ ນັບເບິ່ງເດີ ໃຫ້ແມ່ນັບກ່ອນ. ແມ່ບໍ່? ແມ່ບໍ່? ອໍ ນັບເບິ່ງກ່ອນ. ໄດ້ 11 ບໍ່? ມີຢູ່ ຈ້າ ຖ່າຍເຄື່ອງໃຫ້ແດ່. ໂອເຄ ຂອບໃຈເດີ. ຄົບແລ້ວເນາະ. ໂອເຄ ຂອບໃຈ. ຄົບແລ້ວບໍ່? ໂອເຄ ໂອເຄ ດຽວ ໂດຍ ດຽວມື້ໜ້າຖ້າມີຫຍັງກໍຊິໄດ້ມາເອົາໃໝ່ອີກ. ເຂົ້າມາຫາເອື້ອຍໄດ້. ໂດຍ ໂດຍ ຂອບໃຈຫຼາຍໆເດີ. ໄດ້ ຂອບໃຈ. ໂດຍ ໂອເຄ ໄປພີ່ນ້ອງເອີຍ ກໍຊິໄດ້ເດີນທາງບາດນີ້. ຈັກນາທີເລີຍ ຈັກນາທີ. ໂອເຄ ໄປເດີນທາງກ່ອນພີ່ນ້ອງເອີຍ. ຫຍັງ? ບີບຕົວໃດ? ບໍ່ ທາງໜ້າ. ບີບອັນນີ້ບໍ່? ເອີ ນັ້ນແຫຼະ. ບໍ່ ບີບກ່ອນ. ຕົວໃດບີບ? ເອີ ກ່ອນ. ບີບອີກບາດໜຶ່ງ. ບ້ານນອກ ບ້ານນອກ ບ່າວຕູນບ້ານນອກ. ແນວນີ້ບໍ່ຕ້ອງຊື້ລົດແນວນີ້ເນາະ ບ່າວຝົນເອີຍ. ໂອເຄ ໄປ ໂອເຄ ຂອບບຸນຂອບຄຸນຫຼາຍໆ ບ່າວຝົນ. ໄປ ບາດນີ້ ໂອເຄ ພີ່ນ້ອງເອີຍ ກໍເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ກໍນີ້ ຊື້ຕູ້ເຢັນໃຫ້ນ້ອງບອງເພິ່ນ ພີ່ນ້ອງ ມີແຕ່ວ່າຊິໄດ້ເດີນທາງຕໍ່ ພີ່ນ້ອງເອີຍ. ເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ຂອບອົກຂອບໃຈຫຼາຍໆເດີ ບ່າວຝົນເອີຍ. ກະ ພີ່ນ້ອງເອີຍ ກະຢ່າງທີ່ບ່າວຕູນເວົ້າມື້ກີ້ນີ້ ບ່າວຕູນກະຖາມນ້ອງບອງເພິ່ນວ່າເພິ່ນຊິເອົາອີ່ຫຍັງ ໃຫ້ເພິ່ນເລືອກໃນລະຫວ່າງ ເພາະວ່າງົບທີ່ຜູ້ໃຫຍ່ເພິ່ນໃຫ້ມານີ້ມັນໄດ້ແຕ່ອັນຢ່າງດຽວ. ໂດຍ ໄດ້ແຕ່ຢ່າງດຽວ. ຖ້າເອົາອັນໃດອັນໜຶ່ງມັນໄດ້ແຕ່ອັນນັ້ນ. ໂດຍ ແລ້ວກະສົມມຸດວ່າເອົາຕູ້ເຢັນ ຈະບໍ່ໄດ້ຕູ້ຊັກຜ້າ ເພາະວ່າເງິນບໍ່ພໍ. ໂດຍ ຖ້າພໍມັນຈະໄດ້ເອົາຊອງເລີຍມື້ກີ້ນີ້ ແຕ່ວ່າບໍ່ພໍ. ບໍ່ເປັນຫຍັງ. ບໍ່ພໍເປັນຫຍັງ ດຽວມື້ໜ້າມື້ເນີ ຖ້າມີ ຖ້ານ້ອງບອງເພິ່ນມີ ນ້ອງຈະມາຊື້ໃໝ່. ແຕ່ວ່າຕອນນີ້ນ້ອງເພິ່ນກໍໄດ້ຕູ້ຢອກຕູ້ເຢັນຮຽບຮ້ອຍແລ້ວພີ່ນ້ອງເນາະ. ໂອເຄ ເປັນຈັ່ງໃດກໍຢ່າລືມຕິດຕາມເບິ່ງການເດີນທາງຂອງເຮົາໃນມື້ນີ້ ວ່າພວກເຮົາຊິໄປໃສແດ່. ໄປໃສມື້ນີ້? ບັດນີ້ຊິໄປໃສເດ? ຕອນນີ້ບໍ່ ກໍຄິດກ່ອນ ໄປຕັດຜົມ. ຊິໄປຕັດຜົມບໍ່? ແມ່ນ ຜົມຕູນກໍຍາວ ບ່າວຝົນກໍຍາວ. ນ້ອງບອງແຮງຍາວອີກ. ນ້ອງບອງໃຫ້ຕັດບໍ່ຜົມນີ້? ຕັດ. ຫື? ໃຫ້ຕັດບໍ່? ຕັດ. ໂອເຄ ຄັນຊັ້ນກໍໄປພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບເທົ່ານີ້ກ່ອນ ມີແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງເນາະ. ກ່ອນອື່ນໝົດຕ້ອງຂໍຂອບອົກຂອບໃຈຫຼາຍໆ ທັງຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບເນາະ. ໂອເຄ ເດີນທາງພີ່ນ້ອງເອີຍ ໄປເຈີກັນຮ້ານຕັດຜົມ EP ຕໍ່ໄປພີ່ນ້ອງເອີຍ. ສຳລັບ EP ນີ້ຂໍກ່າວຄຳວ່າສຳບາຍດີເດີ ພໍ່ແມ່ພີ່ນ້ອງເອີຍ. ບາຍບາຍ ສອງຄົນ ບາຍບາຍ. ໄປແລ້ວພີ່ນ້ອງ ໄປ Let's go ເດີນທາງສາຍຝົນໄປເລີຍ ໄປເຈີກັນຢູ່ຮ້ານຕັດຜົມເລີຍພີ່ນ້ອງເອີຍ ໄປ.